ສະບາຍດີເນາະ, ມື້ນີ້ເຮົາກໍຊິມາແນະນຳວິທີການລ້າງຫົວສີດເນາະ, ສີມັນອອກບໍ່ສະເໝີ ຫຼືວ່າສີມັນບໍ່ງາມເນາະ. ມາແນະນຳຂັ້ນຕົ້ນເນາະ ກ່ອນເຮົາຊິເອົາໄປຫາຊ່າງເນາະ ເພື່ອບໍ່ໃຫ້ເສຍເງິນຫຼາຍ. ປຣິນເຕີລຸ້ນນີ້ລະ ພາສາອັງກິດນະ ບຣາເທີບໍ. ກ່ອນອື່ນໝົດກໍກົດທີ່ປຸ່ມເມນູເນາະ ປຸ່ມນີ້ເນາະ ມັນກໍໄປທີ່ອິງເນາະ ອິງ ເຮົາກໍຕ້ອງກົດປຸ່ມໂອເຄ 1 ບາດ ແລ້ວກໍໃຫ້ເຮົາເລື່ອນລົງມາເນາະ. ໃຫ້ເຮົາເລື່ອນລົງມາ ເລື່ອນລົງມາທີ່ຄລີນນິງເນາະ ຄລີນນິງ ແລ້ວກໍກົດໂອເຄອີກ ແລ້ວກໍຕົວນີ້ເປັນສີດຳເນາະ. ຄັນເຮົາຊິເທສສີດຳ ເຮົາກໍກົດໂອເຄເນາະ, ແຕ່ວ່າຕົວນີ້ເຮົາຊິລົງມາເຮັດຄວາມສະອາດໂຕເລື່ອນລົງມານີ້ເນາະ. ຕົວນີ້ຈະແມ່ນສີ ເຮົາຈະເຮັດຄວາມສະອາດທັງໝົດເນາະ. ກົດໂອເຄເນາະ. ຕອນນີ້ເຄື່ອງມັນກຳລັງທຳຄວາມສະອາດ ເຮັດຄວາມສະອາດຫົວພິມມັນເນາະ ຫົວສີດມັນ ຫົວສີດສີມັນ ປະມານ 1 ນາທີເນາະ. ຕອນນີ້ເຄື່ອງມັນກໍກຳລັງລ້າງເນາະ ກຳລັງທຳຄວາມສະອາດ. ຕອນນີ້ກໍແລ້ວແລ້ວເນາະ ລ້າງແລ້ວຮຽບຮ້ອຍແລ້ວເນາະ. ມັນຈະກັບມາໜ້າເດີມ ກໍຄືໜ້າແຟັກເນາະ. ຈາກນັ້ນເຮົາກໍກົດເທສເບິ່ງເນາະ ໃຫ້ມັນປິ່ນອອກມາເບິ່ງ. ໄປທີ່ອິງອີກເນາະ ກໍກົດເລື່ອນລົງມາອີກ. ດຽວ ກົດໂອເຄເນາະ ເທສປິ່ນເນາະ ເທສປິ່ນ ເຮົາກໍກົດໂອເຄອີກ. ຄ່ອຍເລີຍປິ່ນແບບມາດຕະຖານ ເຮົາກໍກົດໂອເຄເນາະ. ເຮົາກໍມາເລືອກທີ່ສີເນາະ ກົດສີຂາວດຳກໍໄດ້ເນາະ. ປິ່ນມາລອງເບິ່ງເນາະວ່າສີມັນຈະອອກມາສົມບູນບໍ່. ຖືວ່າສີປົກກະຕິເນາະ ຈະອອກມາເປັນແບບນີ້ເນາະ. ຖືວ່າສີມັນໃຊ້ໄດ້ແລ້ວເນາະ ໂອເຄແລ້ວ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍຈົບເທົ່ານີ້ ຂອບໃຈ.